ສະບາຍດີເດີ ສະບາຍດີຕອນເຢັນພີ່ນ້ອງ ສະບາຍດີ ຂ້ອຍເລີກການແລ້ວນະ. ຈັກແລ່ນ ມາ ມາ ສະບາຍດີ ໄປຂາຍຢູ່ຕະຫຼາດ. ໝົດບໍ່ແມ່ ອັນນັ້ນເຈົ້າ ຜັກອີ່ຕູ່ກັບອັນນັ້ນຜັກສະໄລ. ຜັກອີ່ຕູ່ບໍ່ເບິດ ຜັກສະໄລ. ວານນີ້ແມ່ຂ້ອຍໄປຂາຍເຄື່ອງນຳ ເກັບຜັກສະໄລ ຜັກສະໄລ ຜັກອີ່ຕູ່. ວ່າຊິໄປເກັບອີກ ໂອ້ ບໍ່ໄຫວ. ເລີກການມາແລ້ວກໍອາບນ້ຳສະຫົວ ມາກິນຂະໜົມນຳກັນ. ຈັກຂະໜົມຫຍັງ ໃຜເອີ້ນຂະໜົມນະ ມົນໆ ອະ. ກະເພົາເກືອທຳມະຊາດນະ ກະເພົາເກືອທຳມະຊາດພີ່ນ້ອງ ກິ່ນແຮງໆ. ແມ່ຂ້ອຍຕັດເປັນມັດເປັນມັດແບບນີ້ແລ້ວ ໄປຂາຍຕະຫຼາດ ມັດ 5000 ສາມມັດ 10 ພໍໄດ້ເງິນຊື້ປາແດກແປ້ງນົວພີ່ນ້ອງເອີຍ. ເລີກການມາແລ້ວກໍອາບນ້ຳສະຫົວ. ຊື້ເສຍມແດ່ວ່າບໍ່ກ້າ ເຕ້ຊິໄປເຮັດດ້າມໃຫ້ ເສຍມ 20 ພັນ ຊື້ເຊືອກດັນງົວນະ 70 ພັນ ເຄິ່ງໂລ ເອົາຊື້ເຊືອກດັນງົວ. ເພື່ອຂ້ອຍຊິໄດ້ເງິນກັບວັນທີ 10 ຢ່າງນີ້ແຫຼະ ເຂົາເວົ້າໄດ້ຢູ່ເງິນປີນີ້ ເຂົ້າເດືອນ 6. ໂອ້ ເອົາຫຍັງເນາະ ວຽກມັນກໍບໍ່ໄດ້ໜັກ ໜ້າທີ່ໃຜໜ້າທີ່ມັນແລ້ວ ແລ້ວກໍນັ່ງຢູ່ໃນຫ້ອງການ ຮ້ອນແຕ່ເວລາເຮົາຖືກ່ອງໄປເອົາອັນນະຢາ ກາງຢາມາຕວດຫັ້ນແຫຼະ ນັ່ງຢູ່ຫ້ອງແອ ມີແອແຕ່ລະຫ້ອງ ຫ້ອງອັນນັ້ນໃດ ຫ້ອງພະນັກງານ ຝ່າຍໃຜຝ່າຍມັນ ຝ່າຍຈັກ ຝ່າຍຄຸນນະພາບ ແລະອີກຝ່າຍພະນັກງານ ເຂົາກໍບໍ່ຮູ້ນຳເຂົາ. ບັນຍາກາດ ຕາເວັນກຳລັງຕົກດິນ. ກ້ວຍທອດ. ຄລິບນ້ອຍກັບອັນເຄວິນແລ່ນໄປຫຼິ້ນອັນນະຟາກ ຂ້າງຮົ້ວ ຂ້າງເຮືອນ ເຮືອນຄົນລະຟາກຮົ້ວ. ຈັກໜ້ອຍຊິພາເຂົາລົງໄປເຮືອນນ້ອງຂ້ອຍ ໄປສົ່ງຫຼານນີ້ນະ. ຕັ້ງຄ່າໄປ ລູກຄ້າ ເຈັບຫູບໍ່ໄດ້ ຄ່າກໍບໍ່ຫຼາຍ ຄ່າແກ່ບໍ່ນະ ມັນຄືທາງບ້ານເກົ່າ. ກົນໃໝ່ແລ້ວປູກໃໝ່ເນາະ ທຳໝູງາມ ເອົາປູກອ້ອມມັນກໍແມ່ນອີກຄ່າແມ່ ຊື້ບໍ່ຊິໃຊ້ 60 ພັນ ປູກອ້ອມມັນເນາະ. ເຈົ້າຜູ້ມັກໄປຂາຍຕະຫຼາດ ເຄື່ອງຂາຍນະພີ່ນ້ອງເນາະ ມີຄົບ ບໍ່ໄດ້ຂາຍກໍເປັນລາຄາ ບໍ່ໄດ້ຂາຍກໍ ຈ້າ ກໍຕົວໄມ້ຂາຍແມ່ນໜ້າບ້ານນະ ເຈົ້າດອກໄມ້ກໍໄປປູກອັນນະ ນາງຕອບຢູ່ວ່າຊິກົນດອກໄມ້ຊະໄດ໋ນີ້ ກໍມື້ແລງຊິຕອບວ່າ ຂາຍຖົງຢາງເນາະ ຖົງຢາງກໍມີ ຂາຍເວົ້າເຂົາ ຕອນທີສາມນະ ອີ່ມ ກໍຊິກິນຫຍັງ? ຊື້ປາທູເດ້ ຊື້ປາທູບໍ່? ໝາກແຕງນີ້ໄດ້ເກີດ ແຕງປາທູ. ວຽກໜ້າດຽວ ງ່າຍຢູ່ ແລ້ວກໍນັ່ງຢູ່. ຢູ່ໃນຫ້ອງການມີສາມຄົນ ບໍ່ໄດ້ມີຈີນ ບໍ່ໄດ້ມີຫວຽດ ເຂົາບໍ່ໄດ້ມາຄຸມເດີ ເຂົາຮູ້ຈັກໜ້າທີ່ໃຜໜ້າທີ່ມັນເດີ. ເມື່ອຍກໍເລີກມາ ເຮົາພັກຜ່ອນນອນ ຕື່ນເຊົ້າມາໄປຕໍ່ ຢ່າມັນ. ອັນນັ້ນກໍຂາຍຕໍ່ອີກ ຂາຍຕໍ່ທີ່ເຂົາສັ່ງມັນ ອັນນັ້ນໂພສຂາຍຕໍ່ 150,000 ເຕັມຄຸກເລີຍວ່າ ທັນເດີ ເອົາໝາມຶງອອກໄປ ອັນນັ້ນໃສ່ຖົງ ໃຫ້ເຂົາໄດ້ໃໝ່ ກໍຊິຫາທາງໃດໄປຂາຍພຸ້ນຫຍັງ ມີ ມີເທົ່ານີ້. ສູງຮ້ານນະ ຮ້ານປີ້ງຈາກອອກກິນນະ. ຝົນເນາະ ເທື່ອຫຼາຍກໍບໍ່ຫຼາຍ. ຄິດແຕ່ເຫັດ ແລ້ວກໍໝາກສະໄລ ບໍ່ໄດ້ເອົາ. ໃຫ້ພີ່ນ້ອງມາກິນຂະໜົມແລ້ວກໍຊິມາມັດ. ຈະເປີດແລ້ວຫວາ? ຈະເປີດມັນໄປໃສ? ບໍ່ໄດ້ເປີດ. ມັນມາກິນຄອມຢູ່ຫັ້ນ ນ້ອງປົບເດ້. ໃຜ? ເອົາເປັນຊາວ ໃຜ? ເອົາມາກິນຫ້ອງເຊົ່າເດ້ ໝູ່ປົບ ໝູ່ລິນດາ. ເຂົາຊິທຸບຫົວສູຢູ່ດອກ. ຜັກໄທບ້ານພັກ ທາງບ້ານເຊົ່ານະ ເຂົາບໍ່ມັກແນມເດ້ ກິນນີ້ບໍ່ເປັນຫຍັງ ລົດເຂົາກໍເອົາມາຫຼັງມາພີ້ເບິດ. ລູກມັນມັກມ່ວນ ໝູຫຼາຍ ໝູຫຼາຍ. ແມ່ນນະ ເຮືອນໂຕເພິ່ນມີຄອມຢູ່ນະ ເຂົາຊື້ນ້ຳຢາມາສູ່ ມາຕົວນັ້ນແລ້ວມາ. ໃສ? ອີກ ເວົ້າວ່າກຳລັງຊິໄປກົນອັນນີ້ ກົນຫົວຂ່າ ກໍອີກເພິ່ນມາ ຂັບລົດອອກ ຂ້ອຍຈະເປັນຄົນສ້ອມ ແມ່ກໍເປັນຄົນຕັດ. ມີຮອດໂປ້ ລວງໂປ້. ເຂົາຍັງຢູ່ກັນຫຼາຍຄົນເນາະ ເຈເລນະແມ່ເນາະ. ເອົ້າ ເຂົາຍັງຢູ່ໄດ້ ເຂົາບໍ່ໄດ້ໂສກັນ ຢູ່ກັນເນາະ. ເຮົາກໍຍັງມາກັບພີ່ນ້ອງ. ມັນກໍຊິມີໂຕເປັນໃບແດ່ ເປັນດອກແດ່ ຊິເຈົ້າໄວ້ປົນກັນຫັ້ນແຫຼະ ແລ້ວເຮົາກໍຕັດເອົາອອກ ມັນເປັນດອກເຮົາກໍຕັດຖິ້ມ ໂຕເປັນໃບເຮົາກໍເອົາຈ້າ ປົນກັນ. ແບບນີ້ນະເນາະ ບາງຄົນປູກແລ້ວພັດກິນບໍ່ໝົດ ກໍຕ້ອງໄດ້ຂາຍເຈົ້າ ຕ້ອງໄດ້ໄປຕະຫຼາດ ໄປຕະຫຼາດ ບໍ່ໄດ້ຊື້ປາແດກແປ້ງນົວ. ຄືບໍ່ໄດ້ຍິນສຽງເດັກນ້ອຍຫວາ? ເອົາແມ່ໃບນ້ອຍເອົາບໍ່? ບໍ່ເອົາເນາະ ມັນເປັນຍອດມັນເນາະ ກ້ານມັນຖົກໃສ່ກັນເນາະ. ຜັກติ้ວ ປູກທາງເຮືອນອີກ ອັນນັ້ນກໍໂອດຫຼາຍໆ. ກໍໄປຫາຫຍັງ ນາຍບ້ານນາ. ຍາມນີ້ມັນຍາມເຫັດປວກ ເອົາຫຍັງໄປຂາຍກໍພໍໄດ້ຂາຍເຈົ້າ ຄືອັນນ່າ ຜັກສະໄລ ຜັກສະໄລ ມື້ວານນີ້ແມ່ກໍໄປຕະຫຼາດ ກໍໄດ້ຂາຍໄດ໋ ເພາະວ່າເຂົາໃສ່ເຫັດປວກເດ້ ມັນ 5,000 ມັດ 20 ບາດ 20 ບາດ ກຳໄລວ່າ 5,000 ບ້ານຂ້ອຍກໍ 20 ບາດ ບ້ານຊຸມເຈົ້າໂລດແຫຼະ. ຄືບໍ່ໄດ້ຍິນສຽງເດັກນ້ອຍເນາະ. ບ້ານ ຜັດໃສ່ນະ ເນື້ອໝູ ໂອ້ ເນື້ອໝູສັບເພິ່ນກໍມີເນາະ ບໍ່ໄດ້ຜັດກະເພົາໝູສັບກິນເນາະ. ເນື້ອໝູຂ້ອຍກໍຍັງຢູ່ໜ້ອຍໜຶ່ງ ເນື້ອໝູບົດຂ້ອຍ. ນ້ອຍຂີ່ລົດໄປເຮັດ ກາຍເຮົາໃນບາງຄອຍຕ້ອງ ມັດໄດ້ ໄປຄາເຊືອກໄປສັບ ຕ້ອງໄປເປັນຕາຊິແຕກ ຄັນເຮົາຜູ້ໃຫຍ່ບໍ່ລຳໄລ. ໂອ້ຍ ລຳໄລບໍ່ລຳໄລກໍສ່ຳມັດຄວາຍ ກໍຊິໃຫ້ມັນຫຼູດພີ້ຈັງ. ໂອ້ຍ ຢາກ ເອີ ຫຍັບແມ່ ຫຍັບແມ່. ໄປຫາ ໄປຂໍລູກໃພ້ສຳລານວັນທິດ ຫຍັງ ບ່າຍ 2 ໂມງ ຢູ່ນາເຊັງ. ຜູ້ໃດອີກອະ? ບັກໂຕຕາຍຫະບໍ? ເອີ ບັກອັນນີ້ຕາຍ ເອີ ໄດ້ເອົາເມຍມາຂ້າແລ້ວບາດ. ສູ້ຕໍ່ໄປ. ຮະ? ເທີ່ຽວທ່າແຂກໜອງປາເສື່ອມ. ອ້າວ ມັນຍັງຄົນທ່າແຂກບໍ? ບໍ່ນາ ແມ່ຊິໄປທ່ຽວທ່າແຂກໜອງປາເສື່ອມ ຄືຫຍັງວະ? ທ່ຽວທົ່ວແລ້ວ ເວົ້າຄຳມັນຈັກເນາະ ໄອ້ຫອມ. ເປັນຄົນສອນໃຫ້ແມ່ວ່າເປັນຄົນຕັດ. ໂອ້ຍ ມັນກໍຕົ້ມຫູຕົ້ມຕາ ແລ້ວໄວ ເດັກນ້ອຍໄປໃສເດ້? ຕົ້ນຫອມນີ້ກໍບໍ່ມີຄືກັນ ເໝືອນອີ່ຫຼີເນາະ. ໂອ້ຍ ໄປທຳງານບ່ອນນັ້ນ ນ້ອງຊາຍລາວເວົ້າໄດ້ເງິນແລ້ວ ໄປໂລດແລ້ວ ໄປທຳງານ. ຈິດເພິ່ນວ່າບໍ່ໃຫ້ໄປ ໄປມາທຸກຍາກປາກໝອງ ແລ້ວກໍ ເອີຍ ຊິໄປເຮັດຫຍັງ ໂອ້ຍ ເປັນໄປໄດ້ ເປັນຂອງກູ ເອົາລູກໃຫ້ເພິ່ນເດີ. ດືອນໜຶ່ງ 18,000 ຄົນນອກລະຫາ ມີແຕ່ເອົາເຄື່ອງໄປສົ່ງຊື່ໆ ເອົາໄປ ບັດສົ່ງບັດຂາຍ ໄດ້ໝື່ນປາຍພຸ້ນ. ເອີ ກໍໄປເລີຍ ພວກມັນຫາໄດ້ ເອີ ຫາບໍ່ໄດ້ແລ້ວ ກໍນັ້ນແຫຼະ ເພິ່ນວ່າພວກຜູ້ຢູ່ດີມີແຮງເດີ ແບບໄປຊອກໄປຫາ ນ້ອງຊາຍກໍໂທຢູ່ຊຸມື້ວ່າ ວ່ານີ້ມັນສະບາຍວ່າ ມັນກໍໄປສົ່ງເຄື່ອງສົ່ງຂອງຊື່ໆ ບາງເທື່ອກໍຄັນບໍ່ເບິດ ເຂົາເອົາບໍ່ເບິດ ແລ້ວກໍນັ່ງຂາຍຕາມຕະຫຼາດ ໄປ 4 ໂມງເຊົ້າແລ້ວກໍ 10 ໂມງບໍ 10 ໂມງເຊົ້າແລ້ວກໍມາໂລດ ໂອ້ ເດືອນໜຶ່ງ 18,000 ປີໜຶ່ງ. ເດືອນໜຶ່ງກໍເກືອບ 20,000 ແລ້ວເດ້ ໄປນຳຢູ່ ໄປຫາເງິນ ໄປນຳອື່ນ ໄປໄດ້ ໃຊ້ໜີ້ໃຊ້ສິນລູກເຕົ້າ ສັນຍາກັບເຂົາ ເປັນສັນຍາ ບໍ່ເປັນສັນຍາ ເຮົາເຮັດບໍ່ໄດ້. ໂອ້ຍ ນາງເອີຍ ທິບ ໄປ ເມືອ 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 ອ້າຍແມ່ເຈົ້າຂອງແລ້ວ ໄປ. ຈະຊື້ຫຍັງ ວ່າໂທດເຈົ້າເບິ່ງ ຂ້ອຍຊື້ເຄື່ອງມືເຄື່ອງຄວາຍ ຊື້ຂອງກິນມາກິນ ກິນຊື້ແປ້ງນົວ ຊື້ນ້ຳຕານ ຊື້ເຕົ້າກາແຟ. ຢ່າແລ່ນນະລູກ ໃສ່ອ້າຍເດ້. ເຕົ້າ 120,000 ເວີຍ ຂອງແມ່. ເອົາໄປ ເອົາຊວນອ້າຍເມືອ. ໄປເອົາອ້າຍເມືອລູກ. ໄປ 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 ນັ້ນໆ ຈຳໂທລະສັບຂ້ອຍ ເອົາປີໂປ້ ຄົນມຶງ ປີໂປ້ ປີໂປ້ ຢ່າເຮັດລູກ ເອົາແລ້ວ ຫຍັບອອກລູກ. ຝາກກົດໄລກົດແຊ ມາແນມມາ ຝາກ ເອົາ ຈັບດີໆ ບໍ່ເຫັນແມ່ຊ້ຳ ເຫັນ ຕັ້ງລົງ. ຝາກກົດໄລກົດແຊ ກົດຄອມເມັນຊ່ອງບິນອີດີແດ່ເດີນະ ໝາກະ ແລ້ວພົບກັນໃໝ່ຄລິບໜ້າ ພີ່ນ້ອງ ຄລິບນີ້ລາໄປກ່ອນ ບາຍບາຍ.